ສະບາຍດີທຸກຄົນ. ພູມໃຈບໍ່ພີ່ນ້ອງ ທີ່ເຫັນປະເທດລາວໄດ້ອັນດັບໜຶ່ງຂອງໂລກ, ມີປະຊາກອນທີ່ມີທີ່ຢູ່ອາໄສເປັນຂອງຕົນເອງ. ຈາກການສຳຫຼວດທີ່ຢູ່ອາໄສໃນປີ 2025 ຂອງເວັບໄຊ World Population Review ໄດ້ຊີ້ບອກວ່າ ປະເທດລາວເປັນປະເທດອັນດັບໜຶ່ງຂອງໂລກທີ່ມີປະຊາກອນທີ່ມີທີ່ຢູ່ອາໄສເປັນຂອງຕົນເອງ 95.9% ແລະ 4.1% ແມ່ນເຊົ່າທີ່ຢູ່ອາໄສ. ຜ່ານການສຳຫຼວດທີ່ຢູ່ອາໄສຂອງພົນລະເມືອງທົ່ວໂລກ ເຫັນວ່າປະມານ 50 ຫາ 60% ຂອງປະຊາກອນໂລກ ແມ່ນອາໄສຢູ່ໃນເມືອງບ່ອນທີ່ມີຈະເລີນ ແລະ ພັດທະນາ. ສະນັ້ນ ເມືອງໃຫຍ່ກຳລັງເພີ່ມຂຶ້ນ. ທົ່ວໂລກມີເມືອງໃຫຍ່ໆ ເຊິ່ງມີປະຊາກອນເກີນ 10 ລ້ານຄົນ ແລະ ຫຼາຍກວ່າ 30 ເມືອງ ເຊັ່ນ ເມືອງໂຕກຽວ ປະເທດຍີ່ປຸ່ນ, ເມືອງດິນລີ ປະເທດອິນເດຍ ແລະ ເມືອງຊຽງໄຮ້ ປະເທດຈີນ ຢ່າງນີ້ເປັນຕົ້ນ. ການເຕີບໂຕໄວໃນບັນດາປະເທດກຳລັງພັດທະນາ ເຊັ່ນ ປະເທດໃນອາຟຣິກາ ແລະ ອາຊີ ກຳລັງເຫັນການອົບພະຍົບເຂົ້າໃນເມືອງຢ່າງຫຼວງຫຼາຍ. ແນວໂນ້ມໃນອະນາຄົດຄາດວ່າ ພາຍໃນປີ 2050 ປະຊາກອນໂລກກວ່າ 70% ຈະອາໄສຢູ່ໃນເມືອງ. ນີ້ເປັນເຫດໃຫ້ປະຊາກອນນັບມື້ນັບຫຼາຍຂຶ້ນໃນຕົວເມືອງ ແລະ ເຮັດໃຫ້ການຂາດແຄນທີ່ຢູ່ອາໄສນີ້ເພີ່ມຂຶ້ນຢ່າງຫຼວງຫຼາຍ. ປະເທດລາວເປັນປະເທດທີ່ມີປະຊາກອນ 7 ລ້ານຄົນໃນປີ 2025 ເປັນປະເທດທີ່ນ້ອຍ ແລະ ຍັງດ້ອຍພັດທະນາ. ປະຊາກອນມີທີ່ຢູ່ເປັນຂອງຕົນເອງ ເຖິງຈະບໍ່ໃຫຍ່ໂຕບໍ່ຫຼູຫຼາ, ແຕ່ກໍພູມໃຈທີ່ໄດ້ເປັນມາຂອງຕົນເອງ. ນີ້ມັນໄດ້ສະແດງເຖິງຄວາມໝັ້ນຄົງຂອງສັງຄົມ, ເປັນພື້ນຖານຮາກຖານທີ່ແຂງແຮງພາຍໃນຊາດ. ເຖິງຈະເປັນປະເທດທີ່ຍັງດ້ອຍພັດທະນາ, ແຕ່ປະຊາກອນໝັ້ນຄົງ, ອຸດົມສົມບູນໄປດ້ວຍຊັບໃນດິນ ສິນໃນນ້ຳ. ຖ້າທຽບກັບບັນດາປະເທດທີ່ຈະເລີນ ແລະ ພັດທະນາແລ້ວ, ກໍຍັງມີບັນດາປະເທດ, ກໍມີຫຼາຍປະເທດທີ່ມີປະຊາກອນຂາດແຄນທີ່ຢູ່ອາໄສຢ່າງຫຼວງຫຼາຍ, ເລ່ລ່ອນຕາມຖະໜົນຫົນທາງ, ການດຳລົງຊີວິດແຕກໂຕນກັນຫຼາຍ ແລະ ການເຫຼື່ອມລ້ຳໃນສັງຄົມຍັງມີຢູ່ຢ່າງຫຼວງຫຼາຍພີ່ນ້ອງ. ບັດນີ້ເຮົາມາເບິ່ງເຫດຜົນວ່າ ຍ້ອນເຫດຜົນໃດທີ່ປະຊາກອນລາວຈຶ່ງມີທີ່ຢູ່ອາໄສເປັນຂອງຕົນເອງສູງທີ່ສຸດອັນດັບໜຶ່ງຂອງໂລກ. ເຮົາມາເຂົ້າເຫດຜົນທີໜຶ່ງ. ເຫດຜົນທີໜຶ່ງແມ່ນທາງດ້ານວັດທະນະທຳແບບຊົນນະບົດພໍພຽງ. ປະຊາກອນສ່ວນໃຫຍ່ຢູ່ຊົນນະບົດມີທີ່ດິນທີ່ສືບທອດມູນມໍລະດົກຈາກພໍ່ແມ່ ແລະ ນິຍົມການມີເຮືອນຊານເປັນຂອງຕົນເອງ. ເຫດຜົນທີສອງ, ການຮັບມໍລະດົກບ້ານ ແລະ ທີ່ດິນ ມັກຖືກສົ່ງຈາກລຸ້ນສູ່ລຸ້ນ ໂດຍບໍ່ຈຳເປັນຕ້ອງໄປຊື້ໃໝ່ໃນລາຄາທີ່ສູງ. ເຫດຜົນທີສາມ, ລາຄາທີ່ດິນ ແລະ ການກໍ່ສ້າງກໍບໍ່ແພງທຽບເທົ່າກັບບັນດາປະເທດອື່ນ. ຖ້າທຽບກັບບັນດາເມືອງໃຫຍ່ໆໃນທົ່ວໂລກ, ທີ່ດິນໃນຊົນນະບົດຂອງລາວຍັງມີລາຄາບໍ່ສູງ ແລະ ຄ່າການກໍ່ສ້າງບ້ານສາມາດຄວບຄຸມໄດ້. ເຫດຜົນທີສີ່, ຄົນລາວບໍ່ນິຍົມເຊົ່າບ້ານ. ປະຊາຊົນລາວສ່ວນໃຫຍ່ມີຄວາມຄິດວ່າ ການມີເຮືອນຊານເປັນຂອງຕົນເອງ ມັນຈະໝັ້ນຄົງກວ່າການທີ່ອອກໄປເຊົ່າເຮືອນຊານຢູ່ຂ້າງນອກ. ເຫດຜົນທີຫ້າ, ຍ້ອນນະໂຍບາຍຂອງລັດ. ລັດໃຫ້ສິດຖືການຄອງດິນແກ່ປະຊາຊົນແບບກວ້າງຂວາງ, ຈຶ່ງເຮັດໃຫ້ອັດຕາມີດິນ ມີເຮືອນຊານຂອງຕົນເອງນີ້ສູງຂຶ້ນ. ເວົ້າງ່າຍໆ, ໜຶ່ງ ວັດທະນະທຳ, ສອງ ມໍລະດົກ, ສາມ ຄ່າໃຊ້ຈ່າຍບໍ່ແພງ ແລະ ສີ່ ນັ້ນກໍຄືນະໂຍບາຍຂອງລັດ ແມ່ນສາເຫດຫຼັກທີ່ເຮັດໃຫ້ລາວມີອັດຕາຖືຄອງເຮືອນຊານເປັນຂອງຕົນເອງສູງ ອັນດັບໜຶ່ງຂອງໂລກ. ສະນັ້ນ ເຮົາເປັນຄົນລາວຕ້ອງພູມໃຈສິ່ງທີ່ເຮົາມີ, ພູມໃຈທີ່ເຮົາເກີດຢູ່ໃນພື້ນແຜ່ນດິນນີ້. ເຮົາຈົ່ງຮ່ວມກັນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ທຽບທັນກັບບັນດາປະເທດອື່ນໃນໂລກ. ເຮົາຫວັງວ່າອີກບໍ່ດົນ ປະເທດລາວອາດຈະຫຼຸດພົ້ນອອກຈາກປະເທດດ້ອຍພັດທະນາໄດ້ໃນອະນາຄົດໄວໆນີ້. ຂໍຂອບໃຈທີ່ເຂົ້າມາຮັບຊົມ.